ກ່ຽວກັບກໍລະນີທີ່ເປັນກະແສດຣາມາກັນຢູ່ປັດຈຸບັນ ກໍຄືເລື່ອງການເປີດຮັບບໍລິຈາກຂອງນ້ອງເຈນອມ ໄປຊ່ວຍຄົນຕິດຖ້ຳໃນຊ່ວງໄລຍະທີ່ຜ່ານມາ. ມີຫຼາຍໆຄົນຕັ້ງຂໍ້ສັງເກດ ແລະກະມີການດຣາມາກັນຢູ່ເນາະ. ມີຫຼາຍໆຄົນທີ່ສະແດງຄວາມຄິດເຫັນ ແຕ່ວ່າຫຼາຍໆຄົນກໍບໍ່ເຫັນດີກັບການສະແດງຄວາມຄິດເຫັນດັ່ງກ່າວ. ມີຫຼາຍໆຄົນທີ່ຄິດແຕກຕ່າງຈາກນັ້ນ. ມື້ນີ້ປ້າຫວັງຊິພາທຸກຄົນມາໃຊ້ AI ວ່າຄວາມຄິດຂອງ AI ມັນຕົງກັບຄວາມຄິດຂອງເຮົາບໍ່? ເຊິ່ງ AI ທີ່ປ້າຫວັງຈະໃຊ້ມື້ນີ້ກໍຄື ChatGPT, Gemini ແລະກະ Claude AI. ຄວາມຄິດຂອງ AI ພວກນີ້ຈະຄືຄວາມຄິດຂອງເຈົ້າບໍ່? ມາເບິ່ງນຳກັນທຸກຄົນ. AI ຕົວແລກທີ່ປ້າຫວັງຈະໃຊ້ກໍຄື ChatGPT ເຊິ່ງເປັນອ້າຍໃຫຍ່ເລີຍເນາະ. ຄຳຖາມທີ່ປ້າຫວັງຈະຖາມກໍຄື ໃນຊ່ວງໄລຍະທີ່ຜ່ານມາມີຄົນຕິດຖ້ຳ ເຊິ່ງສັງຄົມໃຫ້ຄວາມສົນໃຈຫຼາຍ ຈົນເຮັດໃຫ້ມີຫຼາຍໜ່ວຍງານລົງໃຫ້ຄວາມຊ່ວຍເຫຼືອ. ໃນນັ້ນມີນ້ອງຄົນໜຶ່ງ ລາວກໍໄດ້ໃຫ້ການຊ່ວຍເຫຼືອໂດຍເຫື່ອແຮງ ແລະ ພະລະກຳລັງຂອງລາວຢ່າງເຕັມທີ່. ພ້ອມດຽວກັນ ລາວກໍໄດ້ເປີດລະດົມທຶນຮັບບໍລິຈາກຈາກສັງຄົມນຳອີກ. ຈຶ່ງເຮັດໃຫ້ຫຼາຍຄົນຕັ້ງຂໍ້ສັງເກດ ຫຼື ຄຳຖາມກ່ຽວກັບຍອດບໍລິຈາກດັ່ງກ່າວ, ເຊິ່ງມີຄົນຕັ້ງຄຳຖາມ ແຕ່ນ້ອງລາວກໍອອກມາຕອບຄຳຖາມແບບບໍ່ສຸພາບ, ຄືໃນຊ່ວງແລກໆເນາະ ກໍບໍ່ສຸພາບປານໃດນັ້ນແຫຼະ, ເພາະຊ່ວງນັ້ນຍັງຫຍຸ້ງກ່ຽວກັບພາລະກິດນຳແດ່ເນາະ. ແລະ ຫຼັງຈາກສິ້ນສຸດພາລະກິດ ລາວກໍໄດ້ອອກມາເປີດເຜີຍຄັ້ງທີໜຶ່ງ ແຕ່ບໍ່ທັນມີສະເຕດເມັນຈາກທະນາຄານ ແລະ ສັງຄົມກໍຍັງໃຫ້ຄວາມສົນໃຈ. ແລະ ຕໍ່ມານ້ອງກໍໄດ້ອອກມາເປີດເຜີຍຍອດດັ່ງກ່າວເປັນຍອດພຽງມື້ດຽວ ກໍຄືວັນທີ 6 ເນາະ, ວັນທີ 7 ເຖິງວັນທີ 12 ຍັງບໍ່ເປີດເຜີຍ. ສັງຄົມກໍເລີຍຕັ້ງຄຳຖາມອີກວ່າ ຜ່ານມາຫຼາຍວັນແລ້ວ ເປັນຫຍັງຄືບໍ່ຕອບເລີຍເນາະ? ເຮັດໃຫ້ເກີດກະແສດຣາມາດັ່ງກ່າວລະຫວ່າງ FC ຂອງນ້ອງຄົນນັ້ນ ແລະກະຄົນຖາມເນາະ. FC ຂອງນ້ອງຄົນນັ້ນກໍບອກວ່າເງິນບໍລິຈາກ ບໍລິຈາກໄປແລ້ວຊິເອົາໄປເຮັດຫຍັງກະຢ່າ. ບາງຄົນກໍເວົ້າວ່າ ທານໄປແລ້ວຊິເອົາໄປເຮັດຫຍັງກະແລ້ວແຕ່ ເພາະວ່ານ້ອງກໍໄດ້ເຮັດຄວາມດີແລ້ວ. ຍັງມີອີກຫຼາຍໆຄົນເນາະ ຢາກເປີດເຜີຍຄວາມໂປ່ງໃສວ່າຊັ້ນຊະ. ຈົນລ່າສຸດ ນ້ອງຄົນນັ້ນກໍໄດ້ອອກມາເປີດເຜີຍສະຫຼຸບທັງໝົດແລ້ວທຸກຄົນ, ແຕ່ວ່າບໍ່ທັນເປີດເຜີຍຍອດສະເຕດເມັນຈາກທະນາຄານເນາະ. ດັ່ງທີ່ທຸກຄົນເຫັນນັ້ນແຫຼະ ຍອດທີ່ເປີດເຜີຍມາເປັນ Excel ເນາະ, ບໍ່ໄດ້ແມ່ນຍອດຈາກທະນາຄານເນາະ. ຄົນຍິ່ງດຣາມາກັນອີກ, ເຈົ້າຄິດເຫັນແບບໃດ? ຕອບແບບກົງໄປກົງມາໃຫ້ເຂົ້າໃຈງ່າຍ. ດຽວເຮົາມາເບິ່ງນຳກັນເລີຍເນາະທຸກຄົນ. ມາແລ້ວ ມາແລ້ວ, ຊິອ່ານໃຫ້ທຸກຄົນຟັງເລີຍເດີ. ອັນນີ້ຄື ChatGPT ເນາະ. ຖ້າເບິ່ງເປັນກາງ ແລະ ແຍກອອກເປັນສອງເລື່ອງ, ຂ້ອຍຄິດວ່າການໄປຊ່ວຍເຫຼືອສົມຄວນໄດ້ຮັບຄວາມຊື່ນຊົມ ແລະ ສະຫຼະແຮງກາຍ ແລະ ເວລາໄປຊ່ວຍຄົນອື່ນເປັນເລື່ອງທີ່ດີ ບໍ່ຄວນຖືກປະຕິເສດ. ອັນນີ້ເນາະ ຄືເລື່ອງທີໜຶ່ງເນາະ. ເລື່ອງທີສອງ ການຮັບເງິນບໍລິຈາກເປັນອີກເລື່ອງໜຶ່ງ. ເມື່ອມີການເປີດຮັບບໍລິຈາກຈາກສາທາລະນະ, ຜູ້ບໍລິຈາກຍ່ອມມີສິດຮູ້ວ່າເງິນເຂົ້າເທົ່າໃດ ອອກເທົ່າໃດ ແລະ ໃຊ້ໄປກັບຫຍັງ. ນີ້ບໍ່ແມ່ນການຈັບຜິດ, ແຕ່ມັນຄືຫຼັກຖານຄວາມໂປ່ງໃສ. ອັນນີ້ຄືຈຳນວນເງິນທີ່ໃຊ້ເຮັດຫຍັງເຮັດຫຍັງນະ, ນ້ອງກໍໄດ້ອອກມາເປີດເຜີຍແລ້ວເນາະທຸກຄົນເນາະ. ສ່ວນຄຳເວົ້າທີ່ວ່າບໍລິຈາກໄປແລ້ວຈະໄປເຮັດຫຍັງກະເຮັດ, ຂ້ອຍບໍ່ເຫັນດ້ວຍ, ເພາະການບໍລິຈາກບໍ່ໄດ້ໝາຍຄວາມວ່າຜູ້ບໍລິຈາກເສຍສິດທິໃນການຮູ້ວ່າເງິນຖືກນຳໃຊ້ໄປແນວໃດ. ການຖາມດ້ວຍຄວາມສຸພາບເປັນສິດຂອງຜູ້ບໍລິຈາກເນາະ, ອັນນີ້ເນາະ. ແນ່ນອນ ຖ້າຊ່ວງນັ້ນລາວກຳລັງປະຕິບັດໜ້າທີ່ກູ້ໄພຢູ່, ການຕອບຊ້າກໍເປັນເລື່ອງທີ່ເຂົ້າໃຈໄດ້. ແຕ່ຫຼັງຈາກທີ່ເສັດພາລະກິດຈົບແລ້ວ ແລະ ຍັງມີຂໍ້ສົງໄສ ກໍຄວນຊີ້ແຈງໃຫ້ຄົບ ແລະ ຊັດເຈນເນາະ. ສ່ວນເລື່ອງສະເຕດເມັນຈາກທະນາຄານ, ຖ້າລາວບອກວ່າຈະເປີດເຜີຍ ແຕ່ຍັງບໍ່ເປີດເຜີຍ ກໍເປັນເລື່ອງທີ່ຄົນສົງໄສໄດ້, ແຕ່ການສົງໄສບໍ່ເທົ່າກັບການສະຫຼຸບວ່າລາວສຸຈະລິດເນາະ. ໝາຍຄວາມວ່າແບບການທີ່ຄົນສົງໄສນະ ບໍ່ໄດ້ຟັນທົງວ່າລາວແບບໂກງເນາະ, ອັນນີ້ເນາະ, ຕ້ອງແຍກສອງເລື່ອງນີ້ອອກຈາກກັນເນາະ. ສະຫຼຸບຄື ຊື່ນຊົມການເຮັດເສຍສະຫຼະຂອງລາວ. ສອງ ເຄົາລົບສິດທິຂອງຜູ້ບໍລິຈາກທີ່ຈະຖາມເນາະ, ກໍຄືດັ່ງທີ່ທຸກຄົນຮູ້ນີ້ແຫຼະ, ຕ້ອງເຄົາລົບສິດທິຂອງຄົນທີ່ຈະຖາມເນາະ. ສາມ ຜູ້ຮັບບໍລິຈາກຄວນເປີດເຜີຍຂໍ້ມູນໃຫ້ຄົບ ແລະ ໂປ່ງໃສ. ສີ່ ຜູ້ຕັ້ງຄຳຖາມກໍຄວນຖາມດ້ວຍເຫດຜົນ ແລະ ບໍ່ຄວນກ່າວຫາໂດຍບໍ່ມີຫຼັກຖານເນາະ, ຕົວນີ້ເນາະ. ຄວາມໂປ່ງໃສບໍ່ແມ່ນການພິສູດດ້ວຍຕົວເອງວ່າຜິດ, ແຕ່ເປັນການສ້າງຄວາມໄວ້ໃຈໃຫ້ກັບຜູ້ຮ່ວມບໍລິຈາກ. ຖ້າເຮັດໄດ້ຄົບຖ້ວນ ກໍຊ່ວຍຫຼຸດຂໍ້ສົງໄສ ແລະ ການຮັກສາຄວາມເຊື່ອໝັ້ນຂອງສັງຄົມ. ນີ້ຄື ChatGPT ເນາະ, ນີ້ຄືຄວາມເຫັນຂອງ ChatGPT. ເຮົາໄປຖາມຕໍ່ຢູ່ໃນ Gemini ເນາະ, ຕໍ່ມາເນາະ. ນີ້ຄືຂອງ Gemini ເນາະ. ເວົ້າແບບກົງໄປກົງມາ ແລະ ສັ້ນທີ່ສຸດຄື ເຮັດດີແຕ່ສອບຕົກເລື່ອງຄວາມໂປ່ງໃສ. ການລົງແຮງຊ່ວຍເຫຼືອຄືໜ້າທີ່ທີ່ຍົກຍ້ອງ, ແຕ່ເມື່ອເປີດຮັບບໍລິຈາກ ມັນຄືເງິນສ່ວນລວມ, ບໍ່ແມ່ນເງິນສ່ວນຕົວ. ຜູ້ຮັບມີໜ້າທີ່ຕ້ອງຊີ້ແຈງທຸກກີບນະ, ບໍ່ແມ່ນເລື່ອງທີ່ຈະເຮັດ ຫຼື ບໍ່ເຮັດກໍໄດ້. ອັນນີ້ຄືຄວາມຄິດເຫັນຂອງ Gemini ເລີຍທຸກຄົນ. ສະເຕດເມັນທະນາຄານຄືຄຳຕອບດຽວ, ການພິມຕົວເລກສະຫຼຸບເອງ ຫຼື ເປີດເຜີຍຍອດແຕ່ບາງມື້ ຍິ່ງເຮັດໃຫ້ຄົນສົງໄສ. ຖ້າບໍລິສຸດໃຈ, ແຄັບສະເຕດເມັນທັງໝົດ ຕັ້ງແຕ່ມື້ທຳອິດຈົນເຖິງມື້ປິດບັນຊີອອກມາສະແດງຄືຈົບ. ໂອ້ ເຊບຄົມເນາະ ສຳລັບອັນນ່າ ເຈມິນາຍນີ້. ສາມ FC ປົກປ້ອງແບບຫຼັບຕາ ຍິ່ງເຮັດໃຫ້ພັງຕັກກະທີ່ວ່າໃຫ້ແລ້ວຊິເອົາໄປເຮັດຫຍັງກະຢ່າ ຄືຄວາມຄິດຜິດຫຼັກການ. ການກາງປີກປົກປ້ອງແບບບໍ່ມີເຫດຜົນ ຍິ່ງເຮັດໃຫ້ນ້ອງລາວເບິ່ງຄືມີພິລຸດ ແລະ ເສຍເຄຣດິດກວ່າເກົ່າ. ສະຫຼຸບ, ເລື່ອງນີ້ແກ້ງ່າຍຫຼາຍ, ບໍ່ຈຳເປັນຕ້ອງເວົ້າອະທິບາຍຍາວ, ພຽງແຕ່ເປີດສະເຕດເມັນທະນາຄານທັງໝົດ. ຖ້າເງິນທຸກກີບໂປ່ງໃສ, ດຣາມາກໍຈົບ ແລະ ໄດ້ຮັບຄຳຊື່ນຊົມຢ່າງເຕັມພາກພູມໃຈ. ແຕ່ຖ້າຫາກຍັງໝົກເມັດ, ຄວາມດີທັງໝົດເຮັດມາກໍຈະຖືກລົບລ້າງຍ້ອນເລື່ອງເງິນ. ໃນມຸມມອງຂອງເຈົ້າ, ຄິດວ່າດຣາມານີ້ຈະ ອັນນີ້ຄືຄວາມຄິດເຫັນຂອງເຈມິນາຍເນາະ. ດຽວເຮົາໄປຖາມຄອສ AI ເບິ່ງບາດນີ້ນະ. ວ້າວ ເຊບຄົມເນາະ ສຳລັບເຈມິນາຍເນາະ, ແບບອະທິບາຍແບບກົງໄປກົງມາແທ້ໆເນາະ. GPT ຍັງອ້ອມໆ ຍັງອ້ອມໆຢູ່. ໂອເຄ ອັນນີ້ຄືຄວາມຄິດເຫັນຂອງຄອສ AI ເນາະ, ດຽວເຮົາມາອ່ານນຳກັນ. ຂ້ອຍຄິດວ່າແຍກສອງປະເດັນຄື ສ່ວນຫຼາຍຈະມີສອງປະເດັນໝົດ AI ທັງໝົດເນາະ ເວົ້າຄ້າຍໆກັນ. ດ້ານການຊ່ວຍເຫຼືອ, ການທີ່ລາວອອກແຮງກາຍແຮງໃຈໄປຊ່ວຍເຫຼືອພາລະກິດຄົນຕິດຖ້ຳ ແມ່ນເລື່ອງທີ່ຄວນຍົກຍ້ອງຍໍ. ບໍ່ວ່າຈະມີບັນຫາເລື່ອງເງິນຫຼັງມາຫຼືບໍ່, ຄວາມດີສ່ວນນີ້ກໍຍັງເປັນຄວາມດີຢູ່ນະ. ດ້ານການລະດົມທຶນ, ອັນນີ້ເປັນຄົນລະເລື່ອງກັບການຊ່ວຍເຫຼືອສ່ວນຕົວ. ນີ້ ເມື່ອລາວເປີດຮັບບໍລິຈາກຈາກສັງຄົມ, ນັ້ນໝາຍຄວາມວ່າລາວກາຍເປັນຜູ້ໜຶ່ງທີ່ຖືເງິນຂອງຄົນອື່ນ, ບໍ່ແມ່ນເງິນສ່ວນໂຕອີກຕໍ່ໄປ. ສະນັ້ນຄວາມໂປ່ງໃສຈຶ່ງບໍ່ແມ່ນທາງເລືອກ, ແຕ່ເປັນໜ້າທີ່ທີ່ຕ້ອງເຮັດ. ຈຸດທີ່ຂ້ອຍເຫັນບັນຫາແທ້ໆ ບໍ່ແມ່ນເລື່ອງລາວຊ່ວຍຫຼືບໍ່ຊ່ວຍ, ແຕ່ແມ່ນ ອັນທີໜຶ່ງ ຄຳຕອບປະເພດບໍລິຈາກໄປແລ້ວຈະເຮັດຫຍັງກະເຮັດ ເປັນທັດສະນະຄະຕິທີ່ບໍ່ຖືກຕ້ອງ, ເພາະຄົນບໍລິຈາກມີສິດຖາມວ່າເງິນເຂົາໄປໃສ. ນີ້ບໍ່ແມ່ນການລົບຫຼູ່, ແຕ່ເປັນໜ້າທີ່ຮັບຜິດຊອບພື້ນຖານນະ. ອັນທີສອງ ການເປີດເຜີຍແບບຄ່ອຍເປັນຄ່ອຍໄປ, ບໍ່ຄົບຖ້ວນ, ບໍ່ມີສະເຕດເມັນທະນາຄານປະກອບ, ເຮັດໃຫ້ຄົນຍັງສົງໄສ, ເຖິງອາດຈະບໍ່ມີຫຍັງເຂືອບແຝງກໍຕາມ. ຄວາມບໍ່ໂປ່ງໃສໃນຮູບແບບກໍພຽງພໍທີ່ຈະສ້າງຄວາມສົງໄສໄດ້ແລ້ວ. ຄຳແນະນຳ, ຖ້າຢູ່ໃນສະຖານະການນັ້ນ, ອອກສະເຕດເມັນທະນາຄານແບບຄົບຖ້ວນຕັ້ງແຕ່ຕົ້ນທາງ, ແຍກຍອດຮັບ, ຍອດຈ່າຍໃຫ້ຊັດເຈນ ແລະ ຕອບຄຳຖາມດ້ວຍທ່າທາງທີ່ສະຫງົບ, ບໍ່ໃຊ້ອາລົມ, ຈະຊ່ວຍປົກປ້ອງທັງຊື່ສຽງ ແລະ ຄວາມດີລາວໄດ້ເຮັດມາ, ບໍ່ໃຫ້ຖືກຫຼົງລືມໄປກັບການດ່າກັນເລື່ອງເງິນ. ໂດຍລວມ, ຄົນທີ່ຖາມຄວາມໂປ່ງໃສບໍ່ໄດ້ຜິດ ແລະ ຄົນທີ່ໄປຊ່ວຍເຫຼືອກໍບໍ່ໄດ້ຜິດ. ບັນຫາຢູ່ທີ່ວິທີການສື່ສານຂອງຄົນທັງສອງຝ່າຍຫຼາຍກວ່າ. ນີ້ຄືສາມ AI ເນາະທຸກຄົນເນາະ. ທຸກຄົນຄິດເຫັນແນວໃດ? ຄິດຄື AI ນີ້ບໍ່ເນາະທຸກຄົນເນາະ?